ໃນວັນທີ 13 ພະຈິກ 2025 ນີ້, ຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ດຳເນີນກອງປະຊຸມທາບທາມບຸກຄະລາກອນຮອບທີ 2 ສະໄໝທີ 1 ຂຶ້ນຢ່າງເປັນທາງການ ຢູ່ທີ່ສະໂມສອນແຂວງ, ໂດຍໃຫ້ກຽດເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງສະຫາຍ ເພັດສະໄໝ ໄຊຍະທິຈັກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ໂພຄຳ ຈັນທາສຸກ ເລຂາຄະນະພັກຮາກຖານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາຄະນະພັກ, ເລຂາໜ່ວຍພັກ, ສະມາຊິກພັກທີ່ຂຶ້ນກັບຄະນະພັກຮາກຖານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍຄະນະຊຸກຍູ້ຕິດຕາມກອງປະຊຸມເຂົ້າຮ່ວມ. ທັງນີ້ກໍເພື່ອເຮັດໃຫ້ພະນັກງານສະມາຊິກພັກມີຄວາມຮັບຮູ້ເຂົ້າໃຈກ່ຽວກັບຄວາມໝາຍ ແລະ ຄວາມສຳຄັນຂອງການດຳເນີນກອງປະຊຸມໃຫຍ່ສາມຂັ້ນ, ເປັນເຈົ້າການນຳເອົາມະຕິກອງປະຊຸມໄປຈັດຕັ້ງຜັນຂະຫຍາຍໃຫ້ເກີດຜົນເປັນຈິງ. ບົນພື້ນຖານຄວາມຮັບຮູ້ເຂົ້າໃຈດັ່ງກ່າວ, ເພື່ອເປັນການປັບປຸງພາຍໃນພັກໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ, ຮັບປະກັນການກໍ່ສ້າງພັກຕາມຫ້າຫຼັກການ ແລະ ສາມທິດນຳຂອງພັກ ຖືກຕ້ອງຕາມລະບຽບພັກ ເພື່ອຄັດເລືອກບຸກຄະລາກອນທີ່ມີມາດຖານເງື່ອນໄຂຕາມທີ່ໄດ້ກຳນົດ ປະກອບເຂົ້າໃນການຈັດຕັ້ງແຕ່ລະຂັ້ນໃນລະບົບການເມືອງ ເພື່ອປຸກທະລຸການສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ. ວຽກງານພະນັກງານຂອງຂະແໜງການທ້ອງຖິ່ນສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ແລະ ເພື່ອສ້າງຄວາມເຊື່ອໝັ້ນສັດທາຂອງມະຫາຊົນຕໍ່ການນຳພາຂອງຄະນະພັກແຕ່ລະຂັ້ນ ກໍຄືພະນັກງານສະມາຊິກພັກ ແນໃສ່ຍົກສູງຄວາມສາມາດນຳພາຂອງຄະນະພັກ ນັບແຕ່ຂັ້ນຮາກຖານຂຶ້ນມາ ໃຫ້ສົມຄູ່ກັບການເລັ່ງທວງຂອງໜ້າທີ່ການເມືອງໃນໄລຍະໃໝ່, ຮັບປະກັນການຄົ້ນຄວ້າເລືອກເຟ້ນບຸກຄະລາກອນປະກອບເຂົ້າໃນຄະນະພັກແຕ່ລະຂັ້ນໃຫ້ຖືກຕ້ອງຄົບຖ້ວນ ຕາມມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້ ເພື່ອເປັນຫຼັກແຫຼ່ງນຳພາຕະຫຼອດສະໄໝຂອງອົງຄະນະພັກ. ພ້ອມນີ້ໃນກອງປະຊຸມຍັງໄດ້ມີການປ່ອນບັດທາບທາມບຸກຄະລາກອນໃນຮອບທີ 2 ສະໄໝທີ 1 ຂອງຄະນະພັກຮາກຖານ ພະແນກກະສິກຳ ແລະ ສິ່ງແວດລ້ອມແຂວງນຳອີກ.